ຫອຍນາງລົມນີ້ ມີຫຼາຍຫອຍຢູ່ຫວຽດນາມເນາະ ຫອຍນ້ອຍ ຫອຍໃຫຍ່. ອັນນີ້ເປັນວິດີໂອຕໍ່ວິດີໂອທີ່ແລ້ວເດີ. ໂອເຄ. ວິດີໂອທີ່ແລ້ວແມ່ນໄປຫຼິ້ນທະເລກະຫຼອກ. ວັນນີ້ຊິມາຊື້ອາຫານທະເລໄປກິນ. ອັນນີ້ຫອຍແຄງ ຫອຍແຄງ. ກະນີ້ເກີນໄໝເນາະ? ມາເມື່ອຍ. ແມ່ຄ້າຫວຽດນາມງາມໆເລີຍ. ຊິນຈາວ. ໂອ້ ປາໝຶກໃຫຍ່ຂະໜາດ. ມື້ນີ້ເຮົາຊື້ເລີຍລະນີ້ ຫອຍແຄງ. ຫອຍແຄງຈັກໂລ? ຈັກໂລເອື້ອຍ? 2 ໂລ. ຫອຍນາງລົມໄດ້ໄໝ? ເອົາຫອຍນາງລົມນະ. ເອົາເທົ່າໃດ? ເຮລໂລ. ເຊັດເຮົາ ເຊັດເຮົາ ຫອຍນາງລົມນີ້. ຊື້ຫອຍນາງລົມກັບຫອຍຫຍັງວະ? ຫອຍແຄງ. ຊື້ຫອຍອື່ນບໍ່ມີເງິນຊື້ ຊື້ປາໝຶກຊື້ນັ້ນບໍ່ມີເງິນຊື້ ຊື້ອັນຖືກໆເອົາເນາະ ເນາະ ເນາະ ເນາະ. ໄປເດີ ໄປກິນຢູ່ຫ້ອງບັດນີ້ນະ ໄປກິນຢູ່ຫ້ອງ ຫ້ອງແລ້ວເດີເຮົາເດີ. ມື້ນີ້ເຮົາກໍຍັງຢູ່ນຳສາວຜູ້ເກົ່ານີ້ ເນັດ ທັກທາຍກ້ອງແດ່. ເຮົາມາຣີວິວ ບໍ່ແມ່ນຣີວິວ ມາກິນຫອຍ. ມື້ນີ້ຄວາມເປັນຈິງແລ້ວເນາະ ເຮົາ ຫອຍລາວເຮົານະ ເຮົາໄດ້ກິນຫຼາຍແລ້ວ ມັນກໍຄຸ້ນເຄີຍກັນຫັ້ນນະ. ມື້ນີ້ກໍເລີຍມາກິນຫອຍຫວຽດຫັ້ນນະ ວ່າຫອຍຫວຽດມັນຫອມບໍ່ ມັນເໝັນບໍ່ ແລ້ວມັນແຊບ ມັນຫວານນົວແນວໃດ ຕ່າງຫອຍລາວແນວໃດຫັ້ນນະ. ເວົ້າແລ້ວນ້ຳລາຍໄຫຼ. ຫອຍໃຫຍ່ກັບຫອຍນ້ອຍ ເຈົ້າມັກອັນໃດນີ້? ຫອຍແຄງ ມັກອັນໃດ? ເຂົາວ່າຫອຍໃຫຍ່ມັນຊິຫຼາຍ ແຕ່ວ່າຫອຍໃຫຍ່ນີ້ມັນຈະເຖົ້າ ມັນຈະແກ່ແລ້ວ ມັນຈະບໍ່ສົດ ມັນຈະຫຍາບ. ແຕ່ຫອຍນ້ອຍນີ້ມັນຍັງເອາະໆຢູ່ ມັນຍັງແບບ ມາ ເຮົາຈະມາລອງເບິ່ງເນາະ. ເອົາເດີ ເດີ ມາ ມາ ເອົາໃໝ່ ເອົາໃໝ່ ໂຕນະ ໂຕໃໝ່ເດີ ໂຕໃໝ່ເດີ. ມາກິນຫອຍນາງລົມເນາະ ສົດໆ. ເອີຍ ຈັ່ງໃດ ຈັ່ງໃດ ເປັນຈັ່ງໃດ? ເໝັນບໍ່? ສຸດຍອດ ສຸດຍອດ. ແຊບ ຫວານ ຄັກໆໆໆ. ໂອ້ຍເນາະ ເວີຍ ມືກ້ອງຊິບໍ່ໄດ້ກິນແລ້ວບັດນີ້ນະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ປັງ ມາເດີພີ່ນ້ອງເດີ ເຂົ້າໜຽວເດີ. ຄົນລາວຢູ່ໃສ ເຂົ້າໜຽວຢູ່ຫັ້ນ ແມ່ນບໍ່? ມື້ນີ້ເຮົາມາກິນຫອຍຫວຽດນາມ. ເອົາ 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 ເອົາ. ເປັນຈັ່ງໃດຄວາມຮູ້ສຶກ? ກິນລາວ ຫອຍແບບທຳຄັກໆເລີຍ ຫອມໆ. ຫອຍອີ່ລົມນີ້ ເສຍລົດຊາດມັນເນາະ ຫອຍອີ່ລົມ. ຜົງຕ້ອງຜົງ. ມາເດີ ມາເດີ ນີ້ ຫອຍອີ່ລົມ ຫອຍອີ່ລົມ. ໂອ້ ຄັກແທ້ເນາະ ຖ່າຍຕົວເອງກິນຕົວເອງອະ. ຫວານເນາະ ຄັກໆ. ສົດຢູ່ເດ້ ມັນສົດດີ ມັນສົດດີ. ເບິ່ງເດີ ເບິ່ງເດີ ເບິ່ງເດີ. ໂອ້ຍ ໂອ້ຍ ຫອຍຫວຽດນາມເປັນອັນນີ້ເດີນະ. ສົດບໍ່ ສົດບໍ່ນະ? ເຫັນບໍ່ ເຫັນບໍ່? ຄັກສຸດ ຄັກສຸດ. ງັດເຂົ້າໄປ ງັດເຂົ້າໄປ. ຍົວໆຈ້າ ຍົວໆຈ້າ. ຫອຍແຄງຍົວໆຈ້າເດ້. ນັກຣີວິວ ນັກຣີວິວແຫ່ງຊາດ ຣີວິວອາຫານ. ເຂົ້າໄປ ສ່ຽວ. ຫຼັງຈາກພັນລົງມາ. ເອົາ ເອົາ ເຂົ້າໄປ. ອືດ ອືດ. ນ້ຳລາຍໄຫຼເລີຍ. ເມື່ອກີ້ຫອຍໃຫຍ່ໄປແລ້ວ ບັດນີ້ຫອຍນ້ອຍໝົດເນາະ. ຜູ້ໃດວ່າຫອຍໃຫຍ່ກັບຫອຍນ້ອຍອັນໃດຊິແຊບແທ້? ຫອຍນ້ອຍນີ້ ໂອ້ ເຕັມຢູ່ເດ້ເນາະ ແໜ້ນ ເນື້ອແໜ້ນນີ້ເດ້ ນ້ອຍ ຫອຍນ້ອຍມັນແບບຫັ້ນອັນນີ້ນະ. ຫອຍອັນເລີຍກັນອັນນີ້ນະ ບັດນີ້ຫອຍຫວຽດ ຫອຍນ້ອຍ ຫອຍໃຫຍ່ ຫອຍໜຸ່ມ ຫອຍນ້ອຍ ຕ້ອງຄັກກ່ອນ ຫອຍໃຫຍ່. ເວົ້າມາແລ້ວມັນຕ້ອງເຮແນ່. ໂອ້ຍ ນ້ອງບໍ່ຫຼາຍໜຶ່ງ. ຄັກ. ຄັກໆ. ຄັກໆໆ. ໂອ້ ໜ່ວຍນີ້ມືດປັງ. ໂອ້ ໜ້າຕາກັນນະ. ເວົ້າຈາຫຍັງນັ້ນ? ກິນຢ່າງດຽວ. ອັນນີ້ວິດີໂອຣີວິວອາຫານ. ເບິ່ງໃນພາບເອົາເດີ. ຫອຍອັນນີ້ຊື້ໂລ 20,000 ເນາະ. 20,000 ດົງ ຈັກພັນເງິນກີບ? 8,000 ເນາະ 8,000 ກີບ. ໂອ້ໂນ ຂາຍກໍມື້ໜ້າທີ່ບ້ານກໍ 15 ສົນໃຈບໍ່? ຕິດຕໍ່ຊື້ໄປຂາຍໃຫ້. ຫອຍນາງລົມນີ້ໂລເທົ່າໃດກະນີ້? ໂລລະແສນ. ໂລລະແສນ. ລາຄາມັນໂລໜຶ່ງ 40,000 ກີບເນາະ. ອັນເຂົາແກະຮຽບຮ້ອຍແລ້ວ ບໍ່ມີທັງເປືອກເລີຍ. ໂອ້ ໄດ້ ມັນຂອງພາສາລາວ. ນ້ຳແຈ່ວໃສ່ ໂອ້ ຄຳໃຫຍ່ແທ້. ຫາປາຢູ່ບໍ່? ລະ ໂອ້ ລົດຊາດ ແຊບ ແຊບ ຂີ້ມູກໄຫຼ ນ້ຳຕາໄຫຼ. ອໍ ຫອຍເນົ່າ. ຮະ? ມັນໜອງ ຄິດວ່າຫອຍເໝັນ ຫອຍຫວຽດນີ້ ມັນກໍມີທັງຫອຍເນົ່າ ຫອຍເໝັນ. ກິນແຕ່ອັນມັນເໝັນນີ້ແຫຼະ ເອື້ອຍເຮົານະ. ທູທີ່ມັກ ທູ ສະຫຼັດໃສ່ໜ້ອຍໜຶ່ງ ຂາວທອງໃສ່ໜ້ອຍໜຶ່ງ ອີເລີດໃສ່ໜ້ອຍໜຶ່ງ ກັນກຳໃສ່ໜ້ອຍໜຶ່ງ ຫອຍນາງລົມພະເອກຂອງງານ ໃສ່ນ້ຳແຈ່ວມາ ເອົານ້ຳແຈ່ວຢູ່ນີ້ ພັນ ພັນ ພັນ. ອະລ່ອຍ ບໍ່ແມ່ນ ແຊບຫຼາຍ ແຊບຫຼາຍ. ບໍ່ຕ້ອງເວົ້າຄວາມໄທ พูดความไทยไม่ได้เลย. ຂອບຄຸນຄ່ະ. ຕົວຫອຍອັນຕາຍແລ້ວມັນໃນຕົວ ຢູ່ໃນ ໂອ້ ເຂົ້າໃຈແລ້ວ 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 ເຂົ້າໃຈເໝືອນກັນເນາະ ເຂົ້າໃຈເໝືອນກັນ. ກູກິນເຂົ້ານີ້ຊຸມື້ນີ້ ກູກໍໜ້າຈະເປັນເນາະ ແບບກິນຍ່ອມໆໃສ່ ເອົາຍ່ອມໆໃສ່.